ເຢັນ ຄວາມສົດຊື່ນແຈ່ມໃສ ແຫ່ງຈິດແຫ່ງໃຈ ແຫ່ງສິນ ແຫ່ງທຳ ຈົ່ງບັງເກີດມີແກ່ພວກເຮົາທ່ານທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນໃນໂອກາດນີ້ ໂດຍສະເພາະກໍຄືຄອບຄົວຂອງນາງມາງາຍ ຕະຫຼອດເຖິງລູກໆຄະນະຍາດທີ່ໄດ້ທຳບຸນສັງຄະທານ ຄືຖວາຍພັດຕາຫານແກ່ພະເຈົ້າພະສົງ ຜູ້ທີ່ກຳລັງປະພຶດວຸດທານະວິທີ ກຳລັງຝຶກຕົນ. ອາດຕະມາພາບຕາງໜ້າຄະນະສົງ ກໍຂໍອະນຸໂມທະນາສາທຸການ ກ່າວສຳໂມທະນີຍະຄາຖາ ເພື່ອຊິໄດ້ອະນຸໂມທະນາ ຫຼືວ່າຊື່ນຊົມຍິນດີ ດີໃຈນຳຄະນະໂຍມທີ່ໄດ້ມີເຈດຕະນາອັນເປັນກຸສົນ ເພື່ອຈະສ້າງຄຸນງາມຄວາມດີ ສ້າງກະທຳບຸນ ເພື່ອໃຫ້ເກີດປະໂຫຍດ ເປັນການປະສົມເກສອນ ເປັນການໃຊ້ຝຸ່ນປະສົມເກສອນ ໃຫ້ບຸນນັ້ນງອກງາມພິນໂຍຍິ່ງໆຂຶ້ນໄປ. ມື້ນີ້ກໍຊິໄດ້ນ້ອມນຳເອົາທຳມະໃນເລື່ອງການໃຫ້ຂອງສັດຕະບຸລຸດ ການໃຫ້ທີ່ສະຫຼາດຂອງສັດຕະບຸລຸດ ຫ້າຢ່າງ ພຽງຫ້າຢ່າງກໍຊິພຽງພໍ ເຊິ່ງມັນກໍຕົງກັບຄວາມປາດຖະໜາຫ້າປະການຂອງຄົນເຮົາ ຫ້າຢ່າງ. ປາດຖະໜາຫຍັງແດ່? ໜຶ່ງ ປາດຖະໜາຢາກສວຍຢາກງາມ. ມີໃຜໃນປາດຖະໜາຢາກຂີ້ຮ້າຍ? ເຮີ ຊິໃຫ້ພອນ ສາທຸເດີ ເກີດຊາດໜ້າໃຫ້ຜູ້ຂ້າຂີ້ຮ້າຍຄືນາງປັນຈາວັກຄີ. ບໍ່ເນາະ ມີປາດຖະໜາຢາກງາມ ປາດຖະໜາຢາກລ່ຳຢາກລວຍ ແມ່ນບໍ່? ຢາກງາມແລ້ວ ງາມແລ້ວບໍ່ພໍໄດ໋ ຍັງຢາກລວຍຕື່ມອີກບາດ. ເອົາຢູ່ບໍ່? ລວຍແລ້ວຂີ້ຮ້າຍ ຍິ້ມໃສ່ຄົນນຳໄດ້ສູ່ຄົນຍາມນັ້ນ ບໍ່ເອົາແລ້ວເອີຍເນາະ. ລວຍມາທັງທີກໍຢາກງາມແດ່ ແຕ່ມັນບໍ່ງາມກໍຍັງໄປຕັດຫູດັງເສີມເວີຍ ແມ່ນບໍ່? ຍ້ອນວ່າຢາກງາມໄປສັນຍະກຳເດ້. ເພິ່ນເປັນຜຸດສະດີ ຜຸດສະດີແກ້ຊະຕິ ວ່າມັນບໍ່ມີສິນມາແຕ່ກ່ອນ ມັນກໍເລີຍຂີ້ຮ້າຍຊັ້ນແຫຼະ. ນັ້ນແຫຼະ. ຕໍ່ມາອີກ ປາດຖະໜາຢາກມີລູກໄດ້ດັ່ງຕົວ ຢາກມີຜົວໄດ້ດັ່ງອົກດັ່ງໃຈ. ໂອ້ ໂຕນີ້ແຮ່ງປາດຖະໜາທີ່ສຸດເລີຍເນາະ ອີແຫຼໂສຕາຍໂລດແລ້ວ. ໂອ້ ຜີເດີນ້ອງ ຜີເດີນ້ອງ ແມ່ນບໍ່? ບໍ່ ຢາກໄດ້ ໄດ້ດັ່ງຕົວ ຢາກມີລູກໄດ້ດັ່ງຕົວ ວ່າງ່າຍສອນງ່າຍ. ຢາກມີຜົວໄດ້ດັ່ງໃຈ ຜົວດີ ຜົວຊື່ຕົງ. ຢາກມີຂ້າທາດບໍລິວານຊື່ຕົງຕໍ່ເຈົ້າຂອງ. ແນ່ ປາດຖະໜາຕໍ່ມາອີກ ປາດຖະໜາຍາມທຸກຍາມຍາກ ຢາກໃຫ້ມີຄົນມາຊ່ອຍ. ຄັນບໍ່ມີຜູ້ຊ່ອຍກໍຢາກຖືກລວກເອົາເອງລະເວີຍ ແມ່ນບໍ່? ແມ່ນບໍ່? ສຸດທ້າຍ ປາດຖະໜາຍາມຮັ່ງຍາມມີ ບໍ່ຢາກໃຫ້ບ້ານແຕກເຮືອນເພ. ນີ້ໆ ມັນຊິປາດຖະໜາຈັ່ງຊີ້ ປາດຖະໜາຢູ່ບໍ່ທີ່ເວົ້າມານີ້ນະ? ຈຸດເລີຍໄດ໋ ຢາກໄດ້ທຸກຢ່າງເນາະ ເຫັນບໍ່? ແຕ່ຄວາມປາດຖະໜານັ້ນຊິສຳເລັດ ມັນກໍມາຈາກເຫດນະ ເຫດນຳໄປສູ່ຜົນ. ທຳໃຫ້ສ້າງເຫດຊະກ່ອນ. ສ່ວນຫຼາຍເຮົານະມີແຕ່ມາເວົ້າແຕ່ຜົນມັນ ຢາກກິນແຕ່ຜົນມັນ ແຕ່ບໍ່ສ້າງເຫດ. ນີ້ ເຫດນຳໄປສູ່ຜົນ ເຫດດີຜົນດີ ເຫດບໍ່ດີຜົນບໍ່ດີ. ຢາກກິນເຂົ້າກໍຕ້ອງປູກເຂົ້າ ເຫດຂອງທີ່ໄດ້ມາຂອງເຂົ້າ ຄືຕ້ອງເຮັດນາເດ້. ເຮັດນາແລ້ວກໍຕ້ອງບົວລະບັດຢ່າງດີ ແລ້ວໝາກຜົນມັນຈຶ່ງຊິອອກງາມ. ຄວນດິນ ໃສ່ຝຸ່ນ ຫົດນ້ຳ ມັນຈຶ່ງອອກງາມຫັ້ນນະ. ແລ້ວເຮົາຊິໃຫ້ທານແບບໃດ? ຢາກລ່ຳ ຢາກລວຍ ຢາກສວຍ ຢາກງາມ. ລວຍໄດ້ຊື່ໆ ແລ້ວຍັງບໍ່ພໍໃດ໋ ຢາກງາມພ້ອມ. ສັກກະຈັງທານັງເທຕິ ສັດທາຍະທານັງເທຕິ. ໃຫ້ທານໂດຍຄວາມເຄົາລົບ. ນີ້ເຄົາລົບ ເຫັນບໍ່? ເຄົາລົບ. ນັ່ງກໍຍັງຢູ່ຕ່ຳກວ່າ ພໍຢາກຄານເຂົ້າມາພຸ້ນ. ເບິ່ງດູ ເຮັດໄວ້ໃຫ້ຫັ້ນນະ ຢ່າງດີເລີຍ. ຄວາມເຄົາລົບ ເຄົາລົບທັງຜູ້ຮັບ ເຄົາລົບຂອງທານຂອງຜູ້ໃຫ້ ທຸກຢ່າງມີຄວາມເຄົາລົບ ນອບນ້ອມ ເຄົາລົບຢຳເກງ ຫັ້ນເດ້ ເຫັນບໍ່? ນັ້ນ. ຕໍ່ມາ ສັດທາຍະທານັງເທຕິ ໃຫ້ທານດ້ວຍສັດທາ. ສັດທານີ້ມັນກໍມີຫຼາຍຢ່າງເດ້ ສັດທາ ເພາະມັນຂາດປັນຍາຫັ້ນນະ. ບາງຄົນກໍສັດທາຢູ່ ໄປ ນົກຮ້ອງໃນໃສວ່າດີ ຊະນີຮ້ອງໃນໃສວ່າມ່ວນ ສັກກະໂດດໂລດເຕັ້ນໄປໜ້າບໍ່ຖອຍ ສັດທາ ດຽວມັນກໍຕາຍ ມັນບໍ່ໄດ້ດັ່ງໃຈເດ້ ມັນຂາດປັນຍາ. ທຳໃດຜູ້ໃຜໃຜກໍໄປຫວັງເພິ່ງ ແມ່ນບໍ່? ອັນນັ້ນສັດທາມົວ. ສັດທາໃນພະລັດຕະນະໄຕນີ້ ພະພຸດ ພະທຳ ພະສົງ ບໍ່ຕ້ອງໜີໄປທາງໃດເລີຍ ເອົາຢູ່ໃນນີ້ແຫຼະ. ປະກອບດ້ວຍປັນຍາດ້ວຍ ເຊື່ອກຳ ກຳມະສະກະຕະສັດທາ. ກຳຄືການກະທຳໃດ ບໍ່ແມ່ນວ່າມັນລອຍມາແຕ່ຟ້າແຕ່ແຜ່ນໃດ. ການກະທຳທຸກສິ່ງຢ່າງທີ່ເຮົາເຈດຕະນາຫັ້ນ ນັ້ນແຫຼະຄືກຳ. ເຈດຕະນາຫັງ ພິກຂະເວ ກຳມັງ ວະທາມິ. ເຈດຕະນານັ້ນແຫຼະຄືກຳ. ເຈດຕະນາອັນດີນີ້ນະ ມັນກໍເປັນກຳດີ. ຜົນຂອງມັນກໍຍ່ອມພົບສິ່ງທີ່ດີໆແຫຼະ. ເຮົາທຳດີຫັ້ນເດ້ ເຮົາສ້າງເຫດສ້າງກຳ. ນະ ອັນນີ້ຕ້ອງເຊື່ອຈັ່ງຊີ້. ຄັນເຊື່ອຈັ່ງຊີ້ກໍຕ້ອງລົງມືທຳບາດນີ້ ໃນການໃຫ້. ຢຳເກງແລ້ວບາດນີ້ ບາງຄົນໃຫ້ບໍ່ເຫຼື້ອມໃສກໍມີໄດ໋ ໃຫ້ດ້ວຍຄວາມໂກດກໍມີ. ຢ່າງເຊັ່ນນາງປັນຈະປາປີ ລາວໃຫ້ແບບ ເຈົ້າບໍ່ໄດ້ ເອົາໃຫ້ດ້ວຍຄວາມໂກດ. ເອົາ ຄົນໂກດມັນໜ້າຊິເປັນຈັ່ງໃດລະເຫາະ? ປັນຈະມະຫາປາປີປາປັງ ບາບທັງຫ້າ ຂີ້ຮ້າຍທັງຫ້າ. ຕາກໍເຊື່ອງເດ້ ຄົນຢາກຮ້າຍເນາະ ຕາເຊື່ອງໃສ່ ຂີ້ສົບກະເຕື່ອຍບາດນີ້ ໜ້າກະບູດ ຫົວກະຍອງຫຍຸ້ງ ຜິວດຳບາດນີ້ ຍິ້ມໃສ່ຄົນໄດ້ສູ່ຂວັນຍາມນັ້ນ. ເລື່ອງຂອງເລື່ອງກໍຄື ພະໄປບິນທະບາດດອກ ໄປບິນທະບາດເອົາຂີ້ດິນໜຽວ ນັ້ນບິນທະບາດຫັ້ນກໍໄດ້ກໍ ລາວພັດເຮັດເຕົາເຜົາດິນ ລາວລະຢາກຮ້າຍ ຄືຊິອາລົມບໍ່ເສຍບໍ່ ປະຈຳເດືອນລາວບໍ່ມາກໍບໍ່ຮູ້. ແຕ່ກ່ອນພຸ້ນໃດ ແຕ່ລາວບໍ່ທັນໄດ້ເປັນປັນຈະປາປີພຸ້ນ ລາວກໍອາລົມດີຢູ່. ເຮີ້ຍ ລາວພະກໍໂພດ ສ່ຳຂີ້ດິນກໍປັ້ນເອົາບໍ່ໄດ້ ລາວວ່າຢາກຮ້າຍ. ບໍ່ແມ່ນແມ່ອອກເອົາໝາກໂມໃສ່ບາດ ຂ້ອຍເຄີຍເຈີຢູ່ເດ້ ນ້ອຍໆເຮັດຫຼຸດມືເລີຍ ຕັ້ງເຮັດຫຼຸດ ລາວກໍ ລາວຖືບໍ່ໄຫວ ຫຼຸດແລ້ວ ອາຈານເຮັດໄດ້ ກໍປາແລ້ວ ເອົາບໍ່ໄດ້ແລ້ວ ເພາະມັນໄຫແຕກແລ້ວ ກໍເລີຍ ປານນີ້ລະ ລາວເອົາໃສ່ ລາວວ່າ ເບິ່ງດູຄົນມັນ ໄປ ມັນເຫຼວຊະນີ້ນະ ປາເຊື່ອງນຳເຂົ້າໄປອີກ. ພະເພິ່ນຢາກໃຫ້ລາວໄດ້ບຸນເນາະ ໂອ້ຍເນາະ. ເອົາ ກໍຂໍໃຫ້ລາວໄດ້ ໃນສ່ວນທີ່ເປັນບຸນກໍໃຫ້ລາວໄດ້ເດີ ພະກໍໄດ້ ຄິດດີຫັ້ນນະ. ສ່ວນທີ່ເປັນບາບມັນກໍເປັນຢູ່ແລ້ວ ບໍ່ໃຫ້ມັນກໍໄດ້ ເຂົ້າໃຈບໍ່? ຕາຍຈາກຊາດນະ ເພາະວ່າມາເກີດເປັນຄົນ ບູ້ຍ ຂີ້ຮ້າຍລື່ນໂລກ ຄັນປະກວດດ້ານໃດຂີ້ຮ້າຍຈັກກະວານຢູ່. ບຸນມັນກໍໃຫ້ຜົນ ບາບກໍໃຫ້ຜົນໄປນຳກັນ. ບຸນໃຫ້ຜົນຄືແນວໃດ? ຜິວພັນ ສຳຜັດລາວນະນຸ້ມໆ ຜູ້ໃດໄດ້ໄປແຕະນີ້ ໂອ້ຍ ໃຈອ່ອນໂຍບ ເໝືອນຂີ້ເຜິ້ງຖືກໂດນໄຟ. ຄິດເອົາວ່າຂີ້ເຜິ້ງຖືກໂດນໄຟມັນຊິເປັນໃດ? ບໍ່ແລ້ວແຫຼະ ຄັນໄດ້ຊູນຄິງແລ້ວແຫຼະ ໃຈອ່ອນໂຍບ in love ເລີຍແຫຼະ. ນາງອັນນີ້ເກີດຂຶ້ນມາ ບໍ່ມີໝູ່ ໃຜຊິເອົາເຮັດໝູ່ນະ ວ່າແມ່ນຜີຫຼອກເວີຍ. ຈື່ໄວ້ເດີ ຜູ້ໃດຢາກງາມ ໄປນຳຄົນຂີ້ຮ້າຍ ງາມ. ຜູ້ໃດຢາກສູງກໍໄປນຳຄົນເຕ້ຍຫັ້ນ ຕົວເລັກຫັ້ນ ສູງໂລດ. ຜູ້ໃດຢາກຂາວກໍໄປນຳຄົນແຫຼ້ໆກວ່າເຮົາ ຂາວ ບໍ່ໄດ້ຍາກເດ້. ທີນີ້ນາງປັນຈະປາປີບໍ່ມີໝູ່ ບໍ່ມີໝູ່ ໃຜກໍບໍ່ຄົບຫາສະມາຄົມ ແມງວັນຕົວຜູ້ຍັງບໍ່ບິນຜ່ານ ປານນັ້ນພຸ້ນເດ້. ເຮັດຈັ່ງໃດບາບ? ບາບອັນນັ້ນແຫຼະ ບາບທີ່ເອົາໃຫ້ໂດຍຄວາມບໍ່ເຄົາລົບ ເຂົ້າໃຈບໍ່? ບຸນກໍມັນກໍມີຢູ່ ບາບກໍມີ. ບາດນີ້ລະໄປຫາຫຼິ້ນແຕ່ນຳເດັກນ້ອຍ ໝູ່ເພິ່ນກໍໄດ້ ເດັກນ້ອຍເຂົາພັດບໍ່ເລືອກເນາະ ຍົວະເຂົາຫັ້ນແຫຼະ ເຂົາກໍໄດ້ກິນໄດ້ຢູ່ນຳ ເຂົາກໍຕິດເພິ່ນ. ວັນດີຄືນດີ ຍາມກາງຄືນພັດໄປຫຼິ້ນໝາກລັກລີ້ ລຽນພໍພຸມພູເນາະ ໄລ່ຈັບກັນຫັ້ນນະ. ຍາມເພິ່ນລີ້ ເຂົາກໍເຫັນງ່າຍເນາະ ຍາມເຂົາລີ້ຫາບໍ່ເຫັນເດ້. ຍາມເພິ່ນລີ້ຫັ້ນນະ ອັນຍາມເຂົາລີ້ນະ ເພິ່ນຫາບໍ່ເຫັນ ບັດເພິ່ນລີ້ ເຂົາກໍຫາເຫັນຫັ້ນນະ. ບາດນີ້ພໍດີ ອັນເພິ່ນຖືກ ເພິ່ນໄປຫາເລາະຈັບເດ້ ຫາເລາະຈັບເດັກນ້ອຍຫັ້ນນະ. ພະລາຊາໃນເມືອງເພິ່ນອອກມາລຽບພະນະຄອນ ມາເບິ່ງຄົນ ບໍ່ບອກລ່ວງໜ້າ ຄັນບອກເຂົາຊິຈັດສາກ ເຮັດດູດີ ພັກຊີໂຮຍໜ້າຊື່ໆຫັ້ນນະ ເຂົາຊິຕົບຕາພະລາຊາ. ບາດນີ້ລາວບອກ ລາວລັກມາເບິ່ງ ເຂົາຊິຢູ່ກັນໃດ ໄຟຟ້າລາຊະດອນໃນເຂດອະທິມາມົນທົນ ເຂົາຢູ່ກັນຈັ່ງໃດ? ມາເຫັນເຂົາລີ້ຢູ່ ລາວກໍມຸດຢູ່. ຈັກໜ້ອຍນາງງາມເພິ່ນມາຄຸບປຶບ ນີ້ ຂ້ອຍຈັບເຈົ້າໄດ້ແລ້ວ ວ່າຊັ້ນເດ້. ໄປຄຸບພະລາຊາເດ້ບາດ ພະລາຊາອ່ອນໂຍບ ລາວຕາຍ ກູຕາຍ ບາດນີ້ ຜິວພັນຄືມາຄັກແທ້ in love ເລີຍ ຮັກກັນ ໄດ້ເສຍກັນ ຈັກໄດ້ເສຍຫຍັງ ຂ້ອຍກໍບໍ່ຮູ້ດອກເດີ. ເອົາແລ້ວ ມາຫຼິ້ນມາລີ້ຄູ່ຄືນເລີຍບາດນີ້ ພະລາຊາກໍໄດ້ ນາງອັນນັ້ນກໍມາ ກໍເລີຍເປັນຜົວເປັນເມຍກັນແຕ່ຍາມກາງຄືນ. ຢູ່ບໍ່ໄດ້ແລ້ວ ພະລາຊາກໍຮັກແຮງ ຮັກແຮງໆ ບໍ່ໄດ້ເຫັນແຈ້ງດອກ ຄັນເຫັນແຈ້ງຈັກຊິຕື່ນກັນບໍ່ຈັກ. ກາງຄືນ. ຫຼາຍເທື່ອແຕ່ລະທີກໍວາງແຜນ ວາງແຜນຊິເອົາເມຍເຂົ້າໄປເປີດເຜີຍສະຖານະນາງງາມເພິ່ນ ກໍເລີຍ ເອ ເຮັດຈັ່ງໃດເນາະ ພໍດີ ມັນປະຈວບເໝາະເຂົ້າກັນເລີຍ ອັນເມຍ ຫຼືວ່າຜູ້ສາວເພິ່ນ ພໍ່ຂອງຜູ້ສາວພັດປ່ວຍໄດ໋ ມາຈົ່ມໃຫ້ຜົວຟັງ ພໍ່ນ້ອງລະເປັນໂລກຈັ່ງຊັ້ນຈັ່ງຊີ້ ຢາປົວກໍບໍ່ເຊົາ ມີແຕ່ຢາຢູ່ໃນວັງວ່າຊັ້ນເດ ຢານັ້ນຄືເຂົ້າມາທຸກພະຍາດ ໄດ້ກິນພຽງແຕ່ກ້ອນດຽວກໍເຊົາ ໝໍເຂົາວ່າ. ມັນຊິໄປເອົາໄດ້ຈັ່ງໃດຢູ່ໃນວັງ ບໍ່ເຄີຍເຫັນ ເພິ່ນບໍ່ຮູ້ ເຈົ້າວ່າຜົວເພິ່ນຢູ່ໃນວັງ. ບໍ່ຍາກ ດຽວອ້າຍຊິຈັດການໃຫ້. ບໍ່ນະ ໃຫ້ພໍ່ເຖົ້າ ບໍ່ນະ ມື້ໜຶ່ງລາວເຂົ້າເມືອວັງ ລາວກໍ ໂອ້ຍ ຢາກກິນເຂົ້າມາທຸກພະຍາດ ໃຫ້ເຂົາເຮັດໃຫ້ຫ້າກ້ອນ ເຮັດໃຫ້ຫ້າກ້ອນ ລາວຊິມາກິນສອງກ້ອນ ລາວຊິຈົ່ງໄວ້ສາມ ໄວ້ສາມນະ ໝົກເມັດເດ້ ຊິວາງແຜນລ່ວງໜ້າເດ້ ສາມກ້ອນ ລາວກໍລັກເອົາມາໃຫ້ເມຍລາວພີ້ລະເວີຍ ມາໃຫ້ພໍ່ເຖົ້າ ໃຫ້ພໍ່ເຖົ້າກິນແຕ່ສອງກ້ອນແລ້ວເຊົາ ຈົ່ງໄວ້ກ້ອນໜຶ່ງ ເຂົາວ່ານະ. ບາດນີ້ລາວກໍອີເລີບໍ່ເຊີ ເຂົ້າຫາຍບາດນີ້ ມັນຜູ້ໃດລັກນັ້ນ ຄົ້ນເບິດນຳວັງ ປີ້ນພິກແຜ່ນດິນຫາເລີຍ ບໍ່ເຈີ. ຍັງໝ່ອງໜຶ່ງເດ້ ບໍ່ໄດ້ຄົບ ເຮືອນທາງບ້ານນອກ ໄປຄົ້ນກໍເຈີແລ້ວ ຂອງນັ້ນມັນຝັງໄວ້ແລ້ວ ຕຽມໄວ້ແລ້ວ ເຈີວ່າ ໂອ້ຍ ເຈົ້າໄປລັກມາ ບໍ່ໄດ້ລັກ ລາວວ່າ ຜົວຂ້ອຍເອົາໃຫ້ ເຂົາຫົວຈົນແຂ້ວຊິຫຼົ່ນ ລາວວ່າມີຜົວ ຜົວມຶງເປັນຄົນຈັກບໍ່ເຫັນໜ້າ ມັນຕົວະວ່າຊັ້ນ ມັນມາແຕ່ກາງຄືນ ລາວວ່າ ກາງເວັນບໍ່ເຫັນໜ້າ ຜົວແບບໃດ ອັນນີ້ຄືລັບແທ້ວ່າຊັ້ນນະ ຜົວນາງງາມເນາະ. ບາດນີ້ກໍເລີຍບໍ່ຮູ້ຈັກແຫຼະ ລາວມາແຕ່ກາງຄືນ ກາງເວັນລາວບໍ່ມາ ຊັ້ນເດ້. ເອົາຈັ່ງຊີ້ ເຈົ້າຊິຈື່ໄດ້ບໍ່ ຄັນເຈົ້າໄດ້ຈັບ ຈື່ ລາວຈັບມືຂ້ອຍຮູ້ເລີຍຜົວຂ້ອຍ. ເຂົາກໍເລີຍເອົາມ່ານມາກັ້ນໄວ້ ເອົາມືຈົກຜູ້ຊາຍທັງເບິດໃນເມືອງນະ ບໍ່ແມ່ນຈັກຄົນ ລາວວ່າ ແນ່ ມັນຂີ້ຕົວະ ຍັງພະລາຊາໄດ້ບໍ່ໄດ້ຈັບວ່າ ພະລາຊາມັນກໍນີ້ຜົວຂ້ອຍ ລາວຈື່ໄດ້ເລີຍ. ໃນທີ່ສຸດກໍເປີດເຜີຍສະຖານະ. ເອົາແລ້ວ ແຫ່ແຫນ ອັນອັກຄະມະເຫສີເຂົ້າວັງ ປຸ້ຍ ຄົນນັ້ນກໍແຕກຕື່ນເບິດ ຂວັນຫາຍເບິດເລີຍ. ເຂົ້າໄປໃຜກໍເວົ້າ ໃຜກໍວ່າແຫຼະ ອັກຄະມະເຫສີເພິ່ນກໍມີຢູ່ແລ້ວເນາະ ຫາເລື່ອງຫາລາວໃສ່ແລ້ວ ຄົນກໍລັກຈະນີ້ເດ້ ໝໍໂຫນໝໍນາທຳນາຍນີ້ແຫຼະ. ເອົາອີກແລ້ວບາດນີ້ ພະສຸກເຂົ້າພະເສົາແຊກ ຕຳແໜ່ງເຫດເກີດອາເພດ ເຄາະຫຼຸມສຸມລາສີນີ້ ຄົນກໍລັກຈະນີ້ໄດ໋ ຄັນລາວເຂົ້າມາຢູ່ນີ້ ນ້ຳຊິຖ້ວມຟ້າ ປາຊິເລົ່າກິນດາວ ຄົນໃດມັນກໍຊິຕາຍ ວ່າກັນໄປ. ໂອ້ ຢ້ານບາດນີ້ ພະລາຊາກໍໃຈອ່ອນ ກໍເລີຍຊິເນລະເທດເມຍບາດ. ໂອ້ຍ ຄັນຊິປ່ອຍໄປກໍຍັງຄິດຮອດ ຍັງຮັກຍັງແພງ ເຮັດຈັ່ງໃດນ້ອງເອີຍ ຊາວບ້ານເພິ່ນບໍ່ເຫັນດ້ວຍຫັ້ນນາ ກໍເລີຍຊິຕາມຄົນ ຢ່າຖືໂທດອ້າຍເດີ ເພິ່ນກໍວ່າ ເຮັດຄອກເຮັດກົງໄວ້ ເອົາອາຫານຫວານຄາວລອງແພໄວ້ໄດ້ບາດນີ້. ໂອ້ຍ ຮອດມື້ນີ້ມື້ອື່ນກໍຍັງໄຄ ຫຼາຍວັນໄປ ອາຫານບົດຊິນອງຊົງງ່ວງໆ ຄິດຮອດນາງງາມເພິ່ນ ປ່ອຍໄປ ປ່ອຍໄປ ໄປຄ້າງຢູ່ໃນອັນເມືອງ ເມືອງໜຶ່ງອີກບາດ. ຄົນເຂົານະມາເຫັນ ໂອ້ຍ ຈັກແມ່ນຄົນປະຫຼາດນີ້ ຈັກແມ່ນຄົນກໍບໍ່ແມ່ນ ບໍ່ແມ່ນຢູ່ໃນກົງວ່າຊັ້ນ. ພະລາຊາກໍລົງໄປເບິ່ງ ເບິ່ງແລ້ວກໍ ເອີຍ ຂ້ອຍເປັນອັກຄະມະເຫສີພະລາຊາເມືອງ ໂອ້ຍ ອີບ້າ ມາກອກສັບຫົວປອກໂລດໜ້ານັ້ນນີ້ ບໍ່ໃຊ່ ປອກໃສ່ ເພາະວ່າອ່ອນໂຍນໂລດໃຈ ມັນຖືກແລ້ວ ໂອ້ຍ ອິນເລີບລາວເລີຍບາດນີ້ ກໍເລີຍເອົາເຮັດເມຍ ຜົວທັງນັ້ນຮູ້ອີກ ຍາດເມຍກໍເລີຍໄດ້ນາງງາມ ເຫັນບໍ່ ຂີ້ຮ້າຍຢູ່ ເຮົາມີແນວດີເດ້ ມັນດິນມັນນຸ້ມຫັ້ນເດ້. ໃນທີ່ສຸດກໍແບ່ງເມຍກັນຄົນລະເຄິ່ງ ອາທິດໜຶ່ງນອນນຳຜູ້ນີ້ ອາທິດໜຶ່ງນອນຜູ້ນີ້ ສ້າງປາສາດຂຶ້ນ ເບິ່ງດູ ເຮົາມີຜູ້ສ້າງໃຫ້ຢູ່ບໍ່ເຮີ ສະແດງວ່າຍັງເຫ່ຍປັນຈາເດີ. ນັ້ນ ນີ້ຄືການໃຫ້ ການໃຫ້ດ້ວຍຄວາມເຄົາລົບ ການໃຫ້ດ້ວຍສັດທາ ເກີດຂຶ້ນມາ ມັນຊິລ່ຳລວຍດ້ວຍໂພຄະຊັບຕົວນັ້ນ ແລະຊິພັ່ງພ້ອມໄປດ້ວຍໂພຄະຊັບຕົວນັ້ນ ແລະຊິເປັນຜູ້ມີຮູບສວຍ ເຂົາເຈົ້າ ຮູບສວຍ. ຄົນໃຫ້ທານ ຄົນບໍ່ມີສິນ ມັນບໍ່ງາມເດ້ເນາະ ມັນຂີ້ຮ້າຍນະ. ເອົາ ຕໍ່ມາອີກ ຢາກມີລູກໄດ້ດັ່ງຕົວ ຢາກມີຜົວມີເມຍໄດ້ດັ່ງໃຈ ໃຫ້ທານດ້ວຍຄວາມເຄົາລົບ ໃຫ້ທານດ້ວຍສັດທາ ໃຫ້ດ້ວຍຈິດອະນຸເຄາະເມດຕາເດີ. ມີໝວກຖອດໝວກ ມີເກີບຖອດເກີບ ນອບນ້ອມ ໃຫ້ດ້ວຍຄວາມເມດຕາ ຢ່າໃຫ້ດ້ວຍກະທັກກະແທກ ມອບຂາບໃຫ້ ໃຫ້ມັນງົດງາມເລີຍ ເຂົ້າໃຈບໍ່? ບາງຄົນເຮົາກໍຢາກໃຫ້ຢູ່ດີໆ ເກັບ ເອົາ ຈັ່ງຊີ້ນະ ລະວັງມັນຊິຮອດເຮົາເບິດ ສິ່ງພວກນີ້ນະ. ເຮົາຢ່າສຸມັກງ່າຍຫຼາຍຫັ້ນນະ. ເຮົາໃຫ້ດ້ວຍຄວາມນອບນ້ອມ ເອົາໃຫ້ເພິ່ນນະ ນອບນ້ອມທັງກາຍ ທັງວາຈາ ທັງໃຈ ເຂົ້າໃຈບໍ່? ຜົນມັນຊິຕາມເຮົາເບິດ. ເຈົ້າໄປແຍງແວ່ນເບິ່ງ ເຈົ້າເຮັດແນວນີ້ ມັນກໍເຮັດນຳຫັ້ນແຫຼະ ໄປເຮັດນີ້ມາກອກ ມັນກໍມາກອກນຳໂລດ ແມ່ນຕົວະ? ເຈົ້າກໍຕ້ອງເຮັດໃຫ້ມັນງາມ ເຂົ້າໃຈບໍ່? ມັນຊິເໝືອນເງົາຕາມຕົວເຮົາໄປສັນນັ້ນ ກໍຍັງວ່າຫັ້ນເດ້. ບຸນແລະບາບນັ້ນແຫຼະ ຍ່ອມຕິດຕາມຕົວເຮົາໄປສັນນັ້ນ ເຂົ້າໃຈບໍ່? ບຸນກັບບາບເດ້ ໄປນຳກັນ ບໍ່ແມ່ນມັນຊິໄດ້ແຕ່ສ່ວນບຸນໄດ໋ ເພາະເຈົ້າທຳທັງບາບທັງບຸນເດ້ຊະ ມັນກໍໄປນຳກັນ. ນີ້ ບາດໄດ້ລູກມາ ລູກກໍບໍ່ໄດ້ດັ່ງຕົວ ຜົວເມຍກໍບໍ່ໄດ້ດັ່ງໃຈ ເຫັນບໍ່? ເຈົ້າຈິດເຈົ້າບໍ່ມີເມດຕາ ບໍ່ໄດ້ຄິດອະນຸເຄາະ ມັນເປັນຈັ່ງຊັ້ນ. ຕໍ່ມາອີກ ຍາມທຸກຍາມຍາກ ຢາກໃຫ້ມີຄົນມາຊ່ອຍ ຄັນບໍ່ມີຜູ້ຊ່ອຍກໍຢາກຖືເລກເອົາເອງ ເຮັດຈັ່ງໃດ? ກາລະຄັດຕາຈັດສະປະລິປຸນນະ ຕ້ອງໃຫ້ກາລະທານ. ກາລະທານນະມີຫ້າຢ່າງ ບໍ່ແມ່ນວ່າແຕ່ກະຖິນເດ້ ກະຖິນຍັງມານຳຫຼັງເດ້. ທານທີ່ຈຳກັດການເວລາທີ່ສຸດ ບໍ່ໄດ້ໃຫ້ຕອນນັ້ນກໍແມ່ນໃຫ້ບໍ່ໄດ້. ມີຫຍັງແດ່? ໜຶ່ງ ອະຄັນຕຸກະທານັງເທຕິ ໃຫ້ຄົນທີ່ຈອນມາເມື່ອຍໆ ບໍ່ຮູ້ຈັກກັນກໍຊ່າງ ເຂົາຈະເຂົ້າມາແຕ່ເຂົາເມື່ອຍແຮງ ເອົານ້ຳໃຫ້ກິນກໍຍັງດີໃຈ. ນັ້ນແຫຼະ ນັ້ນແຫຼະ ນ້ຳໃຫ້ກິນກໍດີໃຈ ໃຫ້ພອນພ້ອມ. ຄົນມັນກໍເປັນແນວນັ້ນແລ້ວ ໄດ້ກິນດີກໍ ໂອ້ຍ ລູກເອີຍ ຫຼານເອີຍ ໃຫ້ເຈົ້າຢູ່ດີມີສຸກເດີ ສຸກຮັ່ງມັ່ງມີເດີ ຈະເລີນ ຈະເລີນເຂົ້າໄປ ຈັ່ງແມ່ນໃຈເຈົ້າດີງາມ ເຫັນບໍ່? ຄັນບໍ່ໄດ້ກິນ ຂີ້ກໍບໍ່ໃຫ້ມາກິນ ໃຫ້ມັນຈິບຫາຍໄວວອດ ສະບາຍຊະໄດ້ບັດນີ້ ມັນເປັນແນວນັ້ນຄົນ. ໃຫ້ແກ່ຜູ້ຈອນມາເມື່ອຍ ມາເມື່ອຍໆ ມັນກໍຈຳກັດ ຈັກໜ້ອຍເຂົາກໍໄປ ໄດ້ບຸນຫຼາຍ ມັນຖືກການຖືກເວລາ ຈຳກັດການເວລາ. ແລ້ວກໍຂະນິກະທານັງເທຕິ ໃຫ້ຜູ້ກຳລັງຈະຈາກໄປ ຖ້າເພິ່ນຈາກໄປກໍໃຫ້ບໍ່ໄດ້ແລ້ວເນາະ ມັນຈຳກັດ ນີ້ຊິໄປເລີຍດຽວນີ້ ຄັນບໍ່ໃຫ້ ໃຫ້ບໍ່ທັນກໍບໍ່ຮູ້ຈັກຢູ່ໃສ ຄືວ່າສົ່ງເຮົາເຕັມຈັ່ງຊີ້ ຈັກຢູ່ໃສ ໂຍມຄືກັນແຫຼະ ນີ້ຈຳກັດການເວລາ. ບັດບຸນນັ້ນໃຫ້ຜົນເປັນຈັ່ງໃດ? ຍາມທຸກຍາມຍາກຊິມີຄົນມາຊ່ອຍ ປາດຖະໜາຕ້ອງການສິ່ງໃດສິ່ງນັ້ນຊິມາຮອດເລີຍ. ບໍ່ເວົ້າໄກ ອາຈານຊິເວົ້າຍ້ອນໃຫ້ຟັງນີ້ກໍໄດ້ ໃນຕະກຸນນີ້ແຫຼະ ທີ່ວ່າໄດ້ພົບພະອາຈານ ທຳອິດບໍ່ເຄີຍຮູ້ຈັກເຂົາເຈົ້າດ້ວຍນະ ມັນມີຫຼານເພິ່ນໄປບວດນຳ ບັກທິດເອົາແຕ່ຫົວເອງ ບັກນັ້ນກໍບວດນຳຂ້ອຍ ໄປບວດ ເຂົາຂີ້ຄ້ານດຳນາບໍ່ຊັ້ນເດ້. ແມ່ພັດນຳລາວກໍໄປເທດເທື່ອດຽວ ຕິດ ຢູ່ບ້ານແກ້ງໂດນ ເຂົາໄປເທດນະ ນຳໄປຕິດ ມາບວດມາຢູ່ນຳ ປ້າເພິ່ນລະນຳມາ ແຕ່ເຂົາເພິ່ນຍັງມີຊີວິດ ເພິ່ນແມ່ສີສະຫວັນ ກັບພວກໃບ ໄປແລ້ວອາຈານຈັກຊິໄປເທດໃຫ້ຟັງ ບາດພໍດີມັນຊິໃກ້ງານປະຕິບັດນັ້ນນີ້ແຫຼະ. ໂອ້ຍ ລາວມີຂອງເກົ່າແລ້ວເນາະ ຟັງມາດຽວມັນແຕກຈົວະໂລດ ລາວເຂົ້າໃຈມັນສະຫວ່າງ. ໂອ້ ກູທຳມານີ້ທຳຜິດເລີຍເດ້ ທຳບຸນນີ້ທຳຜິດລາວວ່າ. ໂອ້ຍ ຜູ້ໃດຢາກຟັງເພງ ຢາກເຕັ້ນດິສໂກ້ ຈ້າງມັນມາເບິ່ງໝໍລຳເລື່ອງ ໝໍລຳຊິງ ໝໍລຳປ່ອນ ເອົາມາກິນເບຍ ຊື້ໃຫ້ມັນກິນບັດນີ້ ມັນບໍ່ແມ່ນແລ້ວເດ້ລາວວ່າ ມັນທານຢາພິດຕົວນີ້ນະ. ລາວເລີຍຢຸດ ກັບຫາງເປັນຫົວ ກັບສິ່ງທີ່ທຳແນວບໍ່ດີເປັນດີບາດນີ້ ຕັ້ງໝັ້ນແລ້ວບາດນີ້. ອາຈານເຮັດງານປະຕິບັດ ມັນໃຊ້ເທົ່າໃດ? ແຕ່ວ່າຄືເວົ້າຫຼິ້ນນີ້ເດ້ ລາວເວົ້າບໍ່ໄດ້ຄືໝູ່ເດ້. ໂອ້ ມັນກະເບິດຫຼາຍຢູ່ເດ້ວ່າ ມື້ໜຶ່ງມື້ລະ 10,000 ເດ້ 10 ມື້ກະ 10 ມື້ 100,000 ແລ້ວ. ໂອ້ ມັນຫຼາຍແລ້ວ ຕົກເງິນໃຫ້ເລີຍເປັນແສນ. ໂອ້ ມັນຫຼາຍໂພດ ກໍເລີຍວ່າຜູ້ອື່ນ ໄວ້ໃຫ້ຜູ້ອື່ນແດ່ ກໍເລີຍວ່າ ລາວວ່າ ບໍ່ພໍເລີຍບອກຂະນ້ອຍ ລາວວ່າ ຂະນ້ອຍຊິເຮັດ ລາວວ່າ ຢາກເຮັດຢູ່ ແຕ່ກະຢາກເຮັດ ກະທີ່ເຮັດນັ້ນນີ້ ລາວປຶກສາ ກໍບອກ ລາວໄປທຳຫັ້ນນະ ແຄ່ຄິດດີຊື່ໆນະ ຄວາມດີຕົວນັ້ນກໍມາຮອດ. ຈິງໆ ເຮົາເຄີຍທຳໄວ້ຫັ້ນແຫຼະ ທຳໄວ້ຕັ້ງແຕ່ເປັນໂຍມ ອາຈານກໍເຄີຍທຳໄວ້ ກາລະທານຫັ້ນນະ ແຕ່ເຮົາບໍ່ຮູ້ ເຮົາບໍ່ຮູ້ບຸນບໍ່ຮູ້ບາບເລີຍນະ ແຕ່ຈິດໃຈເຮົາມັນດີຢູ່ ເຮົາມັກຊ່ອຍຄົນຢູ່ ຂີ່ລົດໄປພໍ້ຄົນນຳຫົນທາງ ເຮົາກໍຈອດເອົາ ບາງເທື່ອເຮົາກໍໄປສົ່ງ. ມີເທື່ອໜຶ່ງກໍເຫັນຍາພໍ່ ຍາພໍ່ນິໄສແທ້ໆນີ້ ຍ່າງຫົວ ກົ້ມຫົວດອຍໆ ລາວເມື່ອຍໄປບຸນ ຂ້ອຍກໍເລີຍຈອດລົດເອົາລາວດອກ ຂີ່ລົດຊິງໆໄປ ບໍ່ໄດ້ຮູ້ວ່າບຸນດອກ ລາວກໍຂີ່ນຳຂ້ອຍ ຂີ່ໄດ້ບໍ່ຮອດຫຼັກກິໂລ ຂ້ອຍບິດເກືອບລາວຕົກຕາຍ ລາວກໍເລີຍໃຫ້ຈອດ ຈອດໆໆໆ ລາວກອດແອວຂ້ອຍຕາສົ້ນອອກ. ຈອດຫຍັງ ຍາພໍ່ປວດຂີ້ບໍ? ກໍເລີຍວ່າ ບໍ່ ລາວຢ່າພາເວົ້າ ມຶງແລ່ນຫັນໂພດ ກູຈົນບໍ່ໄດ້ຫັນໃຈ ລາວວ່າ ມຶງໄປຊະ ກູຊິຍ່າງໄປ ລາວແລ່ນຕົກຕາຍ. ເອ ຍົວະລາວອີກເດ້ ຍົວະກໍບໍ່ຂີ່ ຍາພໍ່ອັນນັ້ນກໍໄດ້. ໂອ້ຍ ມັນຊິໄດ້ບຸນຢູ່ບໍ່ ຊັ້ນນີ້ກໍໄດ້ຄິດເທົ່ານັ້ນແຫຼະ ຍັງອ້ອນລາວອີກຢູ່ເດ້ ໄປ ຂ້ອຍຊິລົງ ປອກໆໆ ບໍ່ ກູບໍ່ເຊື່ອມຶງດອກ ລາວວ່າ ສຽງລົດມຶງມີຕາຍແນ່ໆໆໆ ເລີຍລາວ. ປຽກບໍ່ໄດ້ກຳມືຢູ່ຕາສົ້ນດອກ. ມາຄິດ ໄດ້ບຸນຢູ່ບໍ່? ບັດແລ້ວກໍໄປຮອດ ເຮົາໄປຮອດ ໄປຫຼິ້ນ ເຮົາໄປຫຼິ້ນບຸນ ມັນມາບວດ ມາບວດແລ້ວ ຍ່າງ ມີແຕ່ຍ່າງ ອາຈານມັກຍ່າງແຕ່ກ່ອນເນາະ. ຢູ່ມາຫຼາຍພັນສາ ຮອດ 8 ພັນສາ 9 ພັນສາ ເຫັນປະທານງ່ອນເພິ່ນໄດ້ລົດເນາະ ລົດວີໂກ້ ໂອ້ ມັນເທ່ແທ້ ເພິ່ນມາແຕ່ເມືອງນອກ ຕາຍຈັກແສນຊາດໄດ້ ກູຊິໄດ້ ກໍເລີຍວ່າ ໜ້າແນວນີ້ ອັນຊິໄດ້ນະ ເຄີຍໃຫ້ລົດຢູ່ບໍ່? ພັດຄິດເຫັນເດ້ ເຫັນອັນຍາພໍ່ຂີ່ນຳ ຄິດແຕ່ຫົວ ຂີ່ໝ້ຽງ ຊັ້ນຊິພໍເປັນບຸນຊັ້ນນະ. ບັດກັບມາເວົ້າກັນກັບອາຈານແກ້ວອຸດອນ ມານອນ ເພິ່ນແມ່ທີ່ສະຫວັນໂທຫາອາຈານຢູ່ວັດບໍ່? ເອົ້າ ເຮັດຫຍັງເນາະບັດ? ຢູ່ໆ ຊິໄປຮັບສົງນ້ຳເດີ ລາວວ່າ. ຮັບເຮັດຫຍັງ? ໄປເບິ່ງລົດ ລົດຄາຂີ້ຕົມບໍ່? ກໍເລີຍວ່າ ບໍ່ ຊິຊື້ລົດໃຫ້ອາຈານ. ເຮີ ຝັນບໍ່ກູບາດນີ້ວ່າ. ເອົ້າ ຄິດດີແຄ່ນັ້ນ ມັນມາຮອດທັນທີເລີຍນະ. ຝັນບໍ່? ໂອ້ ໜ້າມຶນເບິດ ແລ້ວຕົບໜ້າເຈົ້າຂອງ ກໍຍັງບໍ່ຮູ້ສຶກ ຄືຝັນ. ລາວໄປຮັບອີ່ຫຼີ. ນັ່ງລົດໄປຮອດເມືອງສະຫວັນ ກໍຍັງຝັນທາງລົດຢູ່ ກູຝັນບໍ່ວະ? ໄປຮອດອາຈານມາຄັນໃດ ເຮີ ຝັນສອງຕໍ່ແລ້ວກູບາດ. ລາວກໍຊື້ໃຫ້ ຊື້ມາຂີ່ເປັນເດືອນກໍຍັງວ່າຝັນຢູ່ເດ້ດຽວນີ້. ບັດແລ້ວພໍອາຈານຂີ່ຄັກຢູ່ ໂອ້ຍ ມັນເຕ້ຍ ຂ້ອຍຄິດຜິດ ປ່ຽນໃໝ່ ຊິຊື້ໃຫ້ໃໝ່. ເອົາ ຝັນສອງຕໍ່ອີກແລ້ວກູບາດນີ້. ຂີ່ມາ ຂີ່ມາ ຂ້ອຍກໍໄດ້ຂີ່ເບິດເລີຍ ທຶນໂຕນັ້ນ. ລາວຊື້ໃຫ້ຂ້ອຍນະ ຂ້ອຍກໍປ່ຽນ ມັນບໍ່ພໍກໍຕື່ມນຳເລັກນ້ອຍຫັ້ນເດ້ ຈົນໄດ້ຂີ່ຮອດລົດເບັນບາດນີ້ ເອົາໄປຕິຈັກ. ມໍເຕີໄຊຮ້າງເກືອບຍາພໍ່ຕົກຕາຍ ພວກເຈົ້າຂີ່ດີກວ່າ ມັນຊິບໍ່ໄດ້ດີກວ່ານີ້ບໍ່? ເຮັດອີ່ຫຼີຈົບເຈືອຫັ້ນນະ. ເພາະສະນັ້ນ ໂອ້ຍ ໃຫ້ມຶງຂີ່ນຳໂລດ ຂີ່ຜູ້ດຽວກໍເບິດນ້ຳມັນສ່ຳເກົ່າຫັ້ນ. ບໍ່ແມ່ນວ່ານ້ຳມັນລິດເທົ່າໃດ 20 ພັນ ຫຼຸດໃຫ້ 35 ຊິຂີ່ຜູ້ດຽວ ມັນບໍ່ເອົາດອກ ມັນເອົາ 20 ຄືເກົ່າ ເຂົ້າໃຈບໍ່? ຫັ້ນລະ ອັນນີ້ຄືໃຫ້ຖືກການ ເຂົ້າໃຈບໍ່? ຖືກການຖືກເວລາ ບຸນມັນມີອີ່ຫຼີ ຂ້ອຍຈະເຊື່ອເລີຍ. ເບິ່ງດູ ບາງຄົນບໍ່ເຄີຍໃຫ້ ມັນຊິໄດ້ກໍໄດ້ ບໍ່ໄດ້ເຄີຍໃຫ້ບໍ? ແມ່ນບໍ່? ທຸກສິ່ງຢ່າງ ສະແດງວ່າເຮົາເຄີຍໃຫ້ມາ. ໜຶ່ງ ໃຫ້ແກ່ຜູ້ກຳລັງຈະຈາກໄປ ຂະມິກະທານັງ ຄືທີ່ຫໍ່ເຂົ້າໃຫ້ ນີ້ມື້ສຸດທ້າຍ ຂ້ອຍຊິແຈກເຂົ້າຫາແມ່ໃຫຍ່ຊຸມມື້ນີ້ ມາແຕ່ຫັ້ນແຕ່ນີ້ນີ້ ເຂົ້າໃຈບໍ່? ພາແຈກເຂົ້າຫັ້ນເດີ ແລ້ວກະຕໍ່ມາອີກ ນະວະສັດສະທານັງເທຕິ ພະລະສັດສະທານັງເທຕິ ໃຫ້ຜົນລະໝາກລາກໄມ້ໃໝ່ເປັນທານ ໃຫ້ເຂົ້າໃໝ່ເປັນທານ ເຫັນບໍ່? ຢູ່ດົນມັນກໍເປັນເຂົ້າເກົ່າເນາະ ໝາກໄມ້ຄືກັນ ຫັ້ນລະ ໃຫ້ທານກ່ອນຈັ່ງກິນ. ສຸດທ້າຍ ຄີລະນະເພສັດ ຄີລະນະຄົນປ່ວຍ ເພສັດແປວ່າຢາ ຢາຮັກສາຄົນປ່ວຍ ບໍ່ແມ່ນຢາສູບເດ້ ຢາສູບໄປຄົນປ່ວຍກິນຕາຍຊ້ຳ ເຂົ້າໃຈບໍ່? ເພາະນັ້ນ ເອົາຢາບຳບັດໂລກ ຖວາຍແກ່ພະເຈົ້າພະສົງຫັ້ນເປັນບຸນ. ແລ້ວກະໃຫ້ບໍ່ກະທົບຕົນຫັ້ນນະ ບໍ່ບຽດບຽນຄົນອື່ນ. ເຮັດໃຫ້ແນວໃດກະທົບຕົນກະທົບຜູ້ອື່ນ ຂ້າສັດຕັດຊີວິດຫັ້ນນະ ນັ້ນແຫຼະມັນກະທົບຕົນ ກະທົບຄົນອື່ນ ໂກງຊັບຄົນອື່ນມາທານຫັ້ນແຫຼະ ມັນຊິພິນາດ. ຍາມຮັ່ງຍາມມີຢາກໃຫ້ມີຄົນມາຊ່ອຍ ໂອ້ ຍາມທຸກຍາມຍາກຢາກໃຫ້ມີຄົນມາຊ່ອຍ ຍາມຮັ່ງຍາມມີບໍ່ຢາກໃຫ້ບ້ານແຕກກັນເທ ໃຫ້ບໍ່ກະທົບຕົນ ເຂົ້າໃຈບໍ່? ນັ້ນທັງເບິດຫ້າປະການ ຄວາມປາດຖະໜາຈັ່ງຊິສຳເລັດ. ເອົາສ່ຳນີ້ເນາະ ມັນເວລາມັນລ່ວງເລີຍໄປແລ້ວ ເຮົາກໍຂໍອະນຸໂມທະນາເດີ ນາງເມືອງງາຍ ໃຫ້ຊື່ນຊົມຍິນດີ ດີອົກດີໃຈໃນການກະທຳຂອງເຮົາ. ໃຫ້ພະສົງອົງຄະເຈົ້າເພິ່ນກະເປັນແນວນະບຸນໃຫ້ທີ່ດີແລ້ວ ກະໄດ້ມາປະພຶດປະຕິບັດ ມາຈາກຕ່າງບ້ານຕ່າງເມືອງຕ່າງແຂວງ ຕະຫຼອດເຖິງຄະນະອຸບາສົກອຸບາສິກາ ຜູ້ມີສິນທັງຫຼາຍ ກະຖືວ່າເປັນທັກຂິນາຍະບຸກຄົນໃຫ້ເຮົາທີ່ດີທີ່ສຸດແລ້ວ ເທົ່າທີ່ເຮົາຊິຫາໄດ້ ນະ ປັດຈຸບັນ. ກະຂໍອຳນາດບຸນກຸສົນທັງຫຼາຍທັງປວງເຫຼົ່ານີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດຂອງຕົນເດີ ໃຫ້ຈະເລີນ ຈະເລີນໄປດ້ວຍຊັບ ຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງການງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນ ທຸກຮູບທຸກນາມເທີ້ນ. ສາທຸ ສາທຸ ສາທຸ. ອະນຸໂມທາມິ. ຫັນຕະມະຍັງ ອະນຸໂມທະນາ ລັນທະກະຕາໂຍ ປະນາມາເສ.